ວັນທີ 21 ພຶດສະພາ 2025 ທີ່ກອງກິລາ ກົມໂຄສະນາອົບຮົມ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ບໍລິສັດເບສະຫວັນອິນເຕີຈຳກັດຜູ້ດຽວ ໄດ້ນຳເອົານ້ຳດື່ມທີ່ເປັນຜະລິດຕະພັນຂອງເບສະຫວັນຈຳນວນ 200 ແພັກ ແລະ ບານເຕະຈຳນວນສາມໜ່ວຍ ລວມມູນຄ່າ 15 ລ້ານກີບ ມາມອບໃຫ້ທີມບານເຕະກະຊວງປ້ອງກັນຄວາມສະຫງົບ. ກ່າວມອບໂດຍທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານບໍລິສັດເບສະຫວັນອິນເຕີຈຳກັດຜູ້ດຽວ ແລະ ຕາງໜ້າຮັບໂດຍ ພັນເອກ ສົມພັນ ສີວົງໄຊ ຫົວໜ້າກົມໂຄສະນາອົບຮົມ ພ້ອມດ້ວຍພະນັກງານທັງສອງພາກສ່ວນເຂົ້າຮ່ວມ. ໂອກາດນີ້ ພັນເອກ ສົມພັນ ສີວົງໄຊ ໄດ້ກ່າວສະແດງຄວາມຂອບໃຈມາຍັງທ່ານປະທານບໍລິສັດດັ່ງກ່າວ ທີ່ໄດ້ໃຫ້ການສະໜັບສະໜູນນັກກິລາປ້ອງກັນຄວາມສະຫງົບໃນຄັ້ງນີ້, ເຊິ່ງເປັນການປະກອບສ່ວນທີ່ສຳຄັນດ້ານອຸປະກອນ ແລະ ນ້ຳດື່ມ ເຂົ້າໃນການຝຶກຊ້ອມໃຫ້ທີມງານບານເຕະກະຊວງປ້ອງກັນຄວາມສະຫງົບ ໃນການກະກຽມຄວາມພ້ອມຮອບດ້ານ ເພື່ອເຂົ້າຮ່ວມແຂ່ງຂັນກິລາຕຳຫຼວດອາຊຽນປີ 2025 ທີ່ສາທາລະນະລັດສັງຄົມນິຍົມຫວຽດນາມ ຈະເປັນເຈົ້າພາບຈັດການແຂ່ງຂັນ ໃນລະຫວ່າງວັນທີ 4 ຫາວັນທີ 20 ກໍລະກົດ 2025 ໃກ້ຈະມາເຖິງນີ້.